ໂອ້ໂຫ ຂຶ້ນພູ ຂຶ້ນພູສັກເຂົ້າໄຮ່. ໂດຍ. ກະໄດ້ເມືອຢາມບ້ານຢູ່ບໍ່? ເມືອເທື່ອໜຶ່ງ. ເອີ ເມືອເທື່ອໜຶ່ງ. ໂດຍ. ຕັ້ງແຕ່ມາຢູ່ນຳຜົວນີ້ເດ້? ເມືອເທື່ອໜຶ່ງ. ທຸກຄົນ ຫາກະໄດ້ເມືອເທື່ອໜຶ່ງ. ແຕ່ວ່າໄດ້ມີການຕິດຕໍ່ທາງຄອບຄົວຢູ່ບໍ່? ຕິດຕໍ່ທາງ ຕໍ່ໂທລະສັບບໍ່ມີ. ໂອ້ ໂທລະສັບກະບໍ່ມີ. ໂດຍ. ບ້ານອີ່ຫຍັງກໍລືມແຫຼະ. ບ້ານອາຫໍ. ບ້ານອາຫໍ. ໂດຍ. ໂອ້ ບ້ານອາຫໍ ເມືອງເຊໂປນ. ໂອ້ ທຸກຄົນ ໃຜຢາກເຫັນແດ່ເນາະ ບ້ານອາຫໍ ເມືອງເຊໂປນ. ຜູ້ສາວຄືຊິຫຼາຍເນາະ ທາງນັ້ນເນາະ. ຜູ້ສາວກະຫຼາຍເພິ່ນວ່າ. ແຕ່ວ່າເປັນຜູ້ສາວອັນຊົນເຜົ່າຫັ້ນແຫຼະເນາະ. ຜູ້ສາວລາວກະບໍ່ຫຼາຍເພິ່ນວ່າ. ແຕ່ວ່າການເຮັດຢູ່ເຮັດກິນຢູ່ທາງພຸ້ນກະຄືເຮັດໄຮ່ເນາະ. ບັດອາຫານນີ້ເດ້ ເພິ່ນໄປຫາຈັ່ງໃດຢູ່ທາງພຸ້ນ? ບ້ານເຮົາບໍ? ເອີ. ໄປຫາແບບນີ້. ໂອ້ ຫາກະປູຫາໜໍ່ໄມ້. ໂດຍ. ໂອ້ ພໍໄດ້ຢູ່ໄດ້ກິນ. ສະບາຍດີທຸກຄົນ ສະບາຍດີ FC ເດີພີ່ນ້ອງເດີ. ມື້ນີ້ບ່າວບ້າງມາເຫັນຄອບຄົວໜຶ່ງເນາະ ກໍຄືເຫັນເອື້ອຍອ້າຍເພິ່ນຫຼາຍຄົນຢູ່ ເພິ່ນມາຖ່າຍນະທຸກຄົນ. ເອົາ ຂໍອະນຸຍາດຖ່າຍວິດີໂອແດ່ເດີ. ເບິ່ງ ມາສອບຖາມເບິ່ງນຳກັນເບິ່ງທຸກຄົນ. ເພິ່ນຢູ່ເພິ່ນກິນແນວເລີ ອັນນີ້ຄືມາຢູ່ນ້ອຍໆແທ້. ສະບາຍດີສາວ. ສະບາຍດີ. ໂດຍ. ເອົາ ຢູ່ກັນຈັກຄົນອັນນີ້ຮະ? ສອງຄົນ. ໂອ້ ຢູ່ກັບຜົວ. ໂດຍ. ຊື່ແນວເລີກໍເຈົ້າຮະ? ຊື່ເຕີນ. ສາວເຕີນ. ໂດຍ. ເປັນເມຍຂອງອັນບ່າວຫຍັງ? ບ່າວມິກ. ບ່າວມິກ. ຈາແລ້ວແມ່. ຈາແລ້ວ. ອັນນີ້ກໍຄືອັນນີ້ ຊື່ແນວເລີກໍລືມແລ້ວເດ້ຮະ. ຊື່ເຕີນ. ສາວເຕີນ ພໍ່ແມ່ພີ່ນ້ອງ. ເອົາ ເບິ່ງ ພາມາເບິ່ງວິຖີຊີວິດເພິ່ນກ່ອນ ເຮັດໄດ້ອັນນີ້. ເພິ່ນຄືພາກັນຢູ່ຕູບນ້ອຍແທ້ອັນນີ້. ເຈົ້າເປັນຄົນບ້ານເລີສະ? ເຮົາບໍ? ແມ່ນ. ບ້ານຫ້ອງ ເມືອງເຊໂປນ. ບ້ານຫ້ອງ ເມືອງເຊໂປນ ພໍ່ແມ່ພີ່ນ້ອງ. ໂອ້ ແລ້ວມາສ້າງຄອບຄົວຢູ່ພີ້? ໂດຍ. ໂອ້ ໄດ້ຈັກປີຈັກເດືອນແລ້ວມາສ້າງຄອບຄົວນີ້? ສ້າງຄອບຄົວ 2 ປີແລ້ວ. 2 ປີປາຍ. ໂອ້ 2 ປີປາຍແລ້ວ. ເພິ່ນມາຖ່າຍຄລິບກະອັນນັ້ນຢູ່ບໍ່? ກະມີຄົນມາຖ່າຍຢູ່ບໍ່? ຖ່າຍແລ້ວ. ໂອ້ ກະໄດ້ຮັບການຊ່ວຍເຫຼືອຢູ່ ຫຼືວ່າຈັ່ງໃດ? ຊ່ວຍເຫຼືອແລ້ວນີ້. ໂອ້ ອາຫານກິນ ອາຫານການຢູ່ການກິນເນາະ. ໄດ້ຍິນຂ່າວວ່າອີ່ຫຍັງເກາະ ເຂົາມາລັກຂີ້ສີເຈົ້າບໍ່? ຜົວເຮົາບໍ? ເອີ. ໄປຊື້ໝໍ້ໄຟແຫຼະ. ໂອ້ ໄປຊື້ໝໍ້ໄຟ. ໂດຍ. ໝໍ້ໄຟກໍບໍ່ມີ? ໝໍ້ໄຟບໍ່ມີ ກິນເຂົ້າມືດ. ໂອ້ ກິນເຂົ້າມືດ. ຈັກປີແລ້ວເຈົ້າ? ເຮົາບໍ? 13 ປີແລ້ວ. 13 ພໍ່ແມ່ພີ່ນ້ອງ. ຜົວໄດ້ສະຈັກປີ? ຜົວເຮົາບໍ? ເອີ. 14. ຜົວເຈົ້າ 14 ປີ. ໄປເຮັດແລ້ວຈັ່ງໄດ້ພໍ້ກັນ ຄືວ່າໄກກັນແທ້. ແມ່ນ. ຈັ່ງໄດ້ມາເຫັນກັນກັບບ່າວເພິ່ນ? ບໍ່ແຫຼະ ແຕ່ເຮັດງານວິກ. ໂອ້ ແຕ່ເຮັດງານວິກ ເພິ່ນກໍໄປເຮັດງານວິກ. ເຮົາບໍ່ໄດ້ເຮັດ. ເອີ ໄປຫຼິ້ນນຳ. ເອີ ແລ້ວເພິ່ນໄປຫຼິ້ນນຳເຈົ້າ. ໂດຍ. ໂອ້ ຈຶ່ງໄດ້ມາເຫັນ ຈຶ່ງໄດ້ມາຢູ່ນຳກັນເນາະ. ໂດຍ. ແຕ່ກີ້ເຈົ້າກໍຢູ່ບ້ານພຸ້ນ? ແຕ່ກີ້ບໍ? ເອີ. ອັນນີ້ຢູ່ເຮືອນນີ້. ໂອ້ ເອີ ບໍ່ ອັນບ້ານເຈົ້ານະແມ ຢູ່ເຊໂປນພຸ້ນ? ໂດຍ. ໂອ້ ຢູ່ເຊໂປນ. ຫຼັງຈາກທີ່ອັນຜົວນີ້ໄປຫາໄປຫຍັງກັນ ໄປຫຼິ້ນນຳກັນ ແລ້ວກະມາຢູ່ນຳເລີຍ? ໂດຍ. ເອີ ຄ່າດອງຢູ່ພຸ້ນແພງບໍ່? ບໍ່ໄດ້ແພງນະ 8 ລ້ານ. 8 ລ້ານ. 8 ລ້ານ ບໍ່ໄດ້ຊື້ໝູ. ເອີ. ໝູ ບັດນີ້ລະ ໄປໂອນເງິນຢູ່ພໍ່ແມ່ເຮົາເນາະ. ໂອ້ ໂອນເງິນຢູ່ແມ່ທານີ ເຂົາເມືອງພີນນີ້ແຫຼະ. ພໍ່ເຮົາໄປຢູ່ນີ້. ເອີ ພໍ່ປູ່ນີ້ລະໄປຢູ່ໄທ. ເອີ ເພິ່ນເປັນຄົນເຊໂປນ ພໍ່ແມ່ພີ່ນ້ອງ. ໂອ້ ເພິ່ນມາຢູ່ພີ້ໄດ້ຫຼາຍປີແລ້ວໄດ໋ ເພິ່ນວ່າ ກໍເລີຍລົງມາຢູ່ຕ່າງແມ່ນບໍ່? ຕ່າງກັນ. ໂອ້ ລົງມາຢູ່ສອງຄົນຜົວເມຍ. ໂດຍ. ຢູ່ກະຕຸບນ້ອຍໆ FC ທຸກຄົນເອີຍ ນີ້ ມີໄຮ່ມີນາຢູ່ບໍ່? ມີນາ ບໍ່ໄດ້ຫຼາຍແຫຼະ. ອໍ ກະເຮັດນຳກັນກັບພໍ່ປູ່ຫັ້ນແຫຼະ. ໂດຍ. ເຮັດນຳກັນ FC ທຸກຄົນເອີຍ ແຕ່ວ່າເຮືອນຊານນີ້ຍັງບໍ່ທັນໄດ້ມີເນາະ. ໂດຍ. ບໍ່ທັນໄດ້ມີ. ກະການໃຊ້ຊີວິດຂອງເພິ່ນນີ້ກະ ໂອ້ຍ ຄັນຖ້າວ່າລຳບາກບໍ່ ມັນກະລຳບາກແຫຼະ ໃນການຢູ່ວ່າຊັ້ນຊະເນາະ ບ່ອນຢູ່ບ່ອນເຊົາມັນກະນ້ອຍໆໜຶ່ງເນາະ. ໂດຍ. ກາງຄືນນີ້ຄືຊິຮ້ອນຢູ່ນີ້. ຮ້ອນແລ້ວ. ຮອດຕົກເດືອນ 4 ເດືອນ 5 ນີ້ຢູ່ບໍ່ໄດ້ແລ້ວນີ້. ລຳບາກຂະໜາດ. ຂາດແລ້ວນີ້. ມັນເປັນຮູປ່ອງໆ ປ່ອງໆ ນອນກາງຄືນກໍໄດ້ເບິ່ງດາວພຸ້ນແຫຼະເນາະ. ໂດຍ. ນີ້ເພິ່ນກໍຢູ່ອັນນີ້ ຕົວນີ້ຈະເປັນທາງຂຶ້ນເພິ່ນ ບ່ອນບ່າວນັ່ງ ບ່ອນບ່າວບາງນັ່ງຢູ່ນີ້ທຸກຄົນ. ອັນນີ້ຈະເປັນຄົກເພິ່ນເດີ. ໂດຍ. ກິນເຂົ້າແລ້ວບໍ່ນີ້? ກິນແລ້ວ. ໂອ້ ຫາກໍມາແຕ່ຫາແນວກິນ ຫາກົບ ຫາຂຽດ. ໂອ້ ບໍ່ມີກົບ ຫາຂຽດ ຂຽດສາມໂຕ. ໂອ້ ໄດ້ຢູ່ເນາະ. ນີ້ໆ ສາມໂຕ ມີແຕ່ປູ. ກະປູ ນີ້ເດ້ທຸກຄົນ. ບາດແລ້ວໄດ້ເຮັດໄດ້ ເອົາໄວ້ກິນຫຼືຂາຍ? ກິນແຫຼະ ບໍ່ໄດ້ຂາຍ ບໍ່ໄດ້ຫຼາຍ. ເອົາ ກິນສອງສາມໂຕກິນ ເອົາໄວ້ກິນເນາະ. ໂດຍ. ແຕ່ນ້ອຍໂພມາແຕ່ໃນເມືອງພຸ້ນ. ໂດຍ. ເພິ່ນຍ່າງໄປບໍ່? ໄປຍ່າງແຫຼະ. ໂອ້ ຍ່າງເອົາທຸກຄົນເອີຍ. ໂອ້ ບໍ່ມີລົດກໍຍ່າງເອົາ. ເພື່ອຊິຮອດເນາະ ແລ້ວກໍເພື່ອຊິກັບມາອີກ. ໂດຍ. ຕ້ອງໃຊ້ເວລາດົນ. ກັບບ່າວແດງນີ້ແຫຼະ. ໂອ້ ກັບບ່າວແດງເພິ່ນໄປນຳກັນເນາະ. ສະແດງວ່າຄ່າດອງທາງບ້ານຊາວເພິ່ນນີ້ ທາງເຊໂປນນີ້ບໍ່ໄດ້ແພງເດ້ເພິ່ນວ່າ. ມັນກໍ ບ່ອນກໍແພງ ບາງບໍ່ໄດ້ກໍໄດ້ແພງ. ອໍ ແຕ່ວ່າເວົ້າລາວນີ້ກໍເຂົ້າໃຈຢູ່. ຫາບໍ່ຮູ້ພາສາລາວແລ້ວ. ຍັງບໍ່ຮູ້ຫຼາຍເນາະ. ໂດຍ. ຄືຂ້ອຍເວົ້ານີ້ເດ້ ເຂົ້າໃຈບໍ່? ແບບຄືຂ້ອຍເວົ້າກັບນຳເຈົ້ານີ້ ເຂົ້າໃຈຢູ່? ບາງກໍເຂົ້າໃຈ ບາງກໍບໍ່ໄດ້ເຂົ້າໃຈ. ທາງບ້ານເຈົ້າພາສາຜູ້ໄທມີຫຼາຍບໍ່? ພາສາຜູ້ໄທບໍ່? ມີຢູ່. ບໍ່. ເພາະວ່າ ຊາວລາວເທິງ ຊາວລາວເທິງຫຼາຍ. ເອົາ ຫຼາຍທຸກຄົນ. ຄັນຊາວຫວຽດລະ ເຮົາຮູ້ແຕ່ກີ້. ອໍ ແຕ່ກີ້ກໍເຄີຍໄປຢູ່ຫວຽດບໍ່? ເຄີຍໄປແຫຼະ. ອໍ ທາງພຸ້ນຫວຽດຫຼາຍເດ້ເນາະ ບ້ານເຈົ້າເນາະ. ຫຼາຍແຫຼະຫວຽດ. ເອົາ ບັດບ້ານເຈົ້າຢູ່ຫັ້ນ ມັນຕິດກັບພູຜາບໍ່? ໂດຍ. ອໍ ຢູ່ນຳພູນຳຜາ. ໂດຍ. ເຮັດໄຮ່ ເຮັດໄຮ່. ໂດຍ. ລຳບາກ ໄດ້ຂຶ້ນໄຮ່ ໄດ້ ຂຶ້ນພູ ຂຶ້ນພູ. ໂອ້ໂຫ ຂຶ້ນພູ ເມື່ອຍ ຂຶ້ນພູສັກເຂົ້າໄຮ່. ໂດຍ. ກໍໄດ້ເມືອຢາມບ້ານຢູ່ບໍ່? ເມືອໜຶ່ງເທື່ອໜຶ່ງ. ເມືອເທື່ອໜຶ່ງ. ໂດຍ. ຕັ້ງແຕ່ມາຢູ່ນຳຜົວນີ້ເດ້ ເມືອເທື່ອໜຶ່ງ. ທຸກຄົນ ຫາກໍໄດ້ເມືອເທື່ອໜຶ່ງ ແຕ່ວ່າໄດ້ມີການຕິດຕໍ່ທາງຄອບຄົວຢູ່ບໍ່? ຕິດຕໍ່ທາງ ຕໍ່ໂທລະສັບບໍ່ມີ. ໂອ້ ໂທລະສັບກໍບໍ່ມີ. ໂດຍ. ບ້ານອີ່ຫຍັງກໍລືມແຫຼະ. ບ້ານອາຫໍ ບ້ານອາຫໍ. ໂດຍ. ອໍ ບ້ານອາຫໍ ເມືອງເຊໂປນ. ໂອ້ ທຸກຄົນ ໃຜຢາກເຫັນແດ່ເນາະ ບ້ານອາຫໍ ເມືອງເຊໂປນ ຜູ້ສາວຄືຊິຫຼາຍເນາະ ທາງນັ້ນເນາະ. ຜູ້ສາວກໍຫຼາຍເພິ່ນວ່າ. ແຕ່ວ່າເປັນຜູ້ສາວອັນຊົນເຜົ່າຫັ້ນແຫຼະເນາະ. ໂດຍ. ຜູ້ສາວລາວກໍບໍ່ຫຼາຍເພິ່ນວ່າ ແຕ່ວ່າການເຮັດຢູ່ເຮັດກິນຢູ່ທາງພຸ້ນກໍຄືເຮັດໄຮ່ເນາະ. ບັດອາຫານນີ້ເດ້ ເພິ່ນໄປຫາຈັ່ງໃດຢູ່ທາງພຸ້ນ? ບ້ານເຮົາບໍ? ເອີ. ໄປຫາແບບນີ້. ໂອ້ ຫາກະປູຫາໜໍ່ໄມ້. ໂດຍ. ໂອ້ ພໍໄດ້ຢູ່ໄດ້ກິນຄືກັນເນາະ. ໂດຍ. ຄິດຮອດບ້ານຢູ່ບໍ່? ຄິດຮອດ. ເອີ. ບໍ່ມີໂທລະສັບຕິດຕໍ່. ໂອ້ ບໍ່ມີ. ຄິດຮອດລູກ ຄິດຮອດພໍ່ແມ່. ມີລູກບໍ່ຢູ່ພຸ້ນກະ? ມີລູກ. ໂອ້ ເອົາຜົວແຕ່ກີ້ເດ້. ໂອ້ ເພິ່ນ ສອງຜົວແຫຼະ. ສອງຜົວນີ້. ໂດຍ. ສະແດງວ່າເພິ່ນເປັນແມ່ຮ້າງ. ໂດຍ. ແລ້ວກະເລີຍມາຢູ່ນຳຜົວໃໝ່. ໂດຍ. ບັດລູກໄດ້ປະໃຫ້ແມ່ ຫຼືວ່າຢູ່ນຳຜົວບໍ່? ບໍ່ລະ ຜົວແຕ່ກີ້ລະເຮົາມີລູກ ບັດນີ້ລະເອົາຜົວໃໝ່ລະມີລູກເສຍແລ້ວ. ອໍ ສາມຄົນຢູ່ທ້ອງນີ້ແຫຼະ. ອໍ ແລະອັນປັດຈຸບັນນີ້ຫັ້ນ ລູກນະຍັງຢູ່ໃນທ້ອງ? ໂດຍ. ໂອ້ ເປັນຄົນທຳອິດເລີຍ? ໂດຍ. ອໍ ບໍ່ລະ ອັນສອງນີ້ແຫຼະ. ອໍ ສອງຄົນ. ສອງຄົນຢູ່ທ້ອງນີ້. ອໍ ໄດ້ຜູ້ໜຶ່ງແຫຼະເສຍແລ້ວ. ໂດຍ. ໂອ້ ອັນນີ້ຄືຜູ້ທີສອງເດີ ພໍ່ແມ່ພີ່ນ້ອງ ກຳລັງໝານ ກຳລັງທ້ອງຢູ່ເລີຍເນາະ. ໂດຍ. ເຫັນເພິ່ນກີ້ໜຶ່ງນີ້ ເອົ້າ ເພິ່ນຄືທ້ອງໃຫຍ່ໆຢູ່ວ່າຊັ້ນ ບ່າວຫວ່າງກໍເລີຍບໍ່ໄດ້ອັນຖາມດອກເນາະ. ການໄປຫາຢູ່ຫາກິນຄືຊິລຳບາກເນາະ. ໂດຍ. ບໍ່ວ່າຈະເປັນການກົ້ມການຍ່າງ ພໍ່ແມ່ພີ່ນ້ອງເອີຍ ສ່ຳບໍ່ນຳແຮ່ງອັນຖືພາມາທ້ອງເນາະ ໄປປ່າໄປດົງກະຢ້ານຫັ້ນແຫຼະ. ຕ້ອງລະມັດລະວັງເດ້ ໂຕນີ້ກໍໄດ້ເນາະ. ເພິ່ນກໍເປັນ ກຳລັງຖືພາມາທ້ອງຢູ່ ພໍ່ແມ່ພີ່ນ້ອງເອີຍ. ບ່າວຫວ່າງກໍເລີຍເຮົາມາສຳພາດເພິ່ນ ຫຼືວ່າເຮົາມາຖາມເພິ່ນ. ເພິ່ນກະໄດ້ມີການຊ່ວຍເຫຼືອຢູ່ ເພິ່ນທາງບ່າວລາວບໍ່? ໂດຍ. ໂອ້ ບ່າວລາວກັນລະ ເມື່ອວານນີ້ແຫຼະ ບ່າວລາວນີ້ເອົາໄວ້ ໂອ້ ໃຫ້ເຮົາ ຫ້ອງຢູ່ຫ້ອງກິນເນາະ. ໂດຍ. ພໍໄດ້ແບ່ງເບົາຄອບຄົວສາວເພິ່ນໄປອີກຫັ້ນນະທຸກຄົນ. ບ່າວຫວ່າງກະ ຖ້າໃຜຢາກເປັນສະພານ ຖ້າໃຜຢາກອັນຊ່ວຍເຫຼືອເພິ່ນເນາະ ກະສາມາດຕິດຕໍ່ມາໄດ້ທຸກຄົນເອີຍ. ກະຈະເປັນ ດຽວນີ້ກະໜ້າຈະເຮັດເຮືອນເຮັດຊານນັ້ນແຫຼະເນາະ. ບ່ອນຢູ່ບ່ອນເຊົ່ານະທຸກຄົນ ບໍ່ທັນມີເນາະ. ຖ້າໄດ້ຜ້າຢາງກະຄືຊິດີເນາະ ເພາະຜ້າຢາງເພິ່ນກະຂາດແລ້ວເນາະ. ໄດ້ຜ້າຢາງມາປ່ຽນໃໝ່ກະຄືຊິດີໄປອີກໜ້ອຍໜຶ່ງນະທຸກຄົນ ເຖິງຊິບໍ່ຫຼາຍກໍໄດ້ເນາະສາວເນາະ. ເພາະວ່າຕອນນີ້ມັນກໍຂາດແລ້ວທຸກຄົນເດ້. ຖ້າຍາມເຊົ້ານີ້ນ້ຳເໝາະຕົກນີ້ ຮັບປະກັນເລີຍວ່າປຽກ. ປຽກ. ຢູ່ແບບນີ້ປຽກກໍປຽກ. ເພາະວ່າ ເອົາທຸກຢ່າງ. ເພິ່ນກໍບໍ່ມີ ເພິ່ນວ່າ ແຕ່ວ່າບໍ່ຫັກຕິນີ້. ບໍ່. ແໜ້ນຢູ່ເນາະ. ໂດຍ. ຕຽງນີ້. ເພິ່ນເອົາຕຽງທຸກຄົນ ນີ້ ຕົວນີ້ຈະເປັນໄມ້ຕຽງເນາະ. ໂອ້ ເປັນຜ້າ. ນີ້ ອັນຕົວນີ້ໄດ້ນ້ຳກິນບໍ່ນີ້? ນ້ຳກິນ. ໂອ້ ນ້ຳກິນຕົວນີ້ ໄປຕັກຢູ່ໃສນ້ຳນີ້? ຢູ່ຫ້ວຍແຫຼະ ອັນໄກ. ໂອ້ ເຈົ້າບໍ່ເປັນຄົນໄປຕັກ? ເຮົາ. ຢ້ານວ່າໃຫ້ຜົວໄປຕັກຊະເນາະ. ຜົວເປັນອ້າຍແຫຼະ. ຜົວເພິ່ນບໍ່ໄດ້ໄປຕັກ ພໍ່ແມ່ພີ່ນ້ອງ. ໂດຍ. ໂອ້ ແມ່ຍິງຖືພາມາທ້ອງຫາບໜັກນີ້ກໍຍາກເດ້ທຸກຄົນເອີຍ ລຳບາກເດ້ຕົວນີ້. ກໍບໍ່ໄດ້ເຮັດວຽກໜັກເກີນໄປຕິ. ເຮັດ. ມີໃຜເຮັດ. ເຮັດ. ຈະວ່າແບບຫຍໍ້ໜັກຫຍໍ້ອັນນີ້ກໍຈະລຳບາກແດ່ຈັກໜ້ອຍເດ້ພີ່ນ້ອງເອີຍເນາະ. ຄືນ້ຳແບບນີ້ກໍເນາະ ຄັນເຮົາໄປຫຍໍ້ໄປອັນນີ້ກໍອັນຕະລາຍເດ້. ຖືພາມາທ້ອງເຂົາວ່າບໍ່ໃຫ້ຫຍໍ້ໜັກຫັ້ນນະ. ໄດ້ຈັກເດືອນແລ້ວຖືພານີ້? ນີ້ໝົດແລ້ວເຮືອນ ເອົາໄດ້ ໝົດເດືອນບໍ່? ເດືອນ. ໂອ້ ເດືອນນີ້ລະ 6 ເດືອນແລ້ວ. ອອກເດືອນຫຍັງນີ້ບໍ່? ເດືອນ 3 ບໍ່? ຫົກ 6 ເດືອນ. ເຈັດ ແປດ ເກົ້າ ຮອດ 9 ເດືອນບໍ່ ຖືພານີ້? ຮອດ 9 ເດືອນແລ້ວ. ໂອ້ ແຕ່ວ່າເຈົ້າກໍໄດ້ໄປຝາກທ້ອງບໍ່? ບໍ່ແຫຼະ. ລູກສາວພອນໄປສົ່ງເຮົາມື້ອື່ນ. ໂອ້ ໄປສົ່ງ ສົ່ງເຂົ້າໂຮງໝໍນີ້. ໄປຂັບລົດຖີບ ຢືມລົດຖີບສາວແດງ. ເອົາໄປກວດນີ້ບໍ່? ໂດຍ. ໂອ້ ເພິ່ນຊິໃຫ້ອັນສາວແດງພາໄປກວດ. ໂດຍ. ຕັ້ງແຕ່ຖືພາມານີ້ໄດ້ໄປກວດຈັກເທື່ອແລ້ວຊະ? ບໍ່ໄດ້ໄປກວດ ເຮົາກໍເປັນ. ອໍ ເທື່ອໜຶ່ງ. ໄປກັບໝູ່ ບໍ່ມີລົດ. ເພິ່ນກໍໄປກັບໝູ່ທຸກຄົນ. ໂດຍ. ອັນນີ້ບ່າວຫວ່າງກໍບໍ່ຮູ້ຈັກເດີທຸກຄົນເດີ ວ່າການຖືພານີ້ຕ້ອງໄປກວດທຸກເດືອນບໍ່ ຫຼືວ່າໄປກວດທຸກອາທິດບໍ່ ຫຼືວ່າຕ້ອງມີຢາກິນ ຫຼືວ່າຕ້ອງອີ່ຫຍັງເນາະ. ບ່າວຫວ່າງກໍບໍ່ຮູ້ຈັກອັນນີ້. ສ່ວນຫຼາຍບ້ານເຮົານີ້ຈະເກີດແບບທຳມະຊາດບໍ່ ຖ້າໄດ້ລູກນີ້? ເຈົ້າໄດ້ລູກທຳອິດນະ? ເກີດທຳມະຊາດແຫຼະ. ໂອ້ ເກີດຢູ່ບ້ານນີ້ເລີຍ? ເກີດຢູ່ບ້ານ. ໂອ້ ໂຕກໍເອົາຜົວໃໝ່ນີ້ ເກີດຢູ່ສະຫວັນແຫຼະ ຍາກ. ເກີດຢູ່ສະຫວັນ? ໂດຍ. ຢູ່ໂຮງໝໍເລີຍ? ໂດຍ. ອໍ ໄປໂຮງໝໍສະຫວັນ. ລາຍຈ່າຍນີ້ກໍຫຼາຍບໍ່? ເສຍເງິນຫຼາຍບໍ່? ຫຼາຍແຫຼະ. 700,000 800,000. ປາດຕິໂທ ພີ່ນ້ອງເອີຍ ເຮັດແລ້ວຊິມີເງິນ 700,000 800,000 ເນາະ. ຕິດໜີ້ບ້ານນີ້ແຫຼະ. ຕິດໜີ້ແລ້ວຈັ່ງຫາມາໃຊ້ເພິ່ນ. ໂດຍ. ຫາກົບຫາຂຽດນີ້ແຫຼະຂາຍແມ່ນບໍ່? ໂດຍ ຫາກົບຫາຂຽດນີ້. ແຕ່ກີ້ລະເຮັດງານວິກເນາະ. ບາດນີ້ລະປິດແລ້ວ. ເຂົາປິດງານວິກແລ້ວ. ໂດຍ. ອໍ ຫາໄປສອງຜົວເມຍເນາະ. ຕອນນັ້ນໄປສອງຜົວເມຍກໍຍັງບໍ່ທັນໄດ້ຖືພາ. ໂດຍ. ກໍຊິສະດວກສະບາຍ. ໂດຍ. ແຕ່ວ່າຖືພານີ້ກໍບໍ່ຢາກກົ້ມບໍ່ຢາກເງີຍຫຼາຍເດ້ເນາະ. ໂດຍ. ແລະ ຮູ້ຢູ່ບໍ່ວ່າເປັນລູກຜູ້ຊາຍຫຼືລູກຜູ້ຍິງ? ບໍ່ຮູ້ຈັກ. ເອົາ ບໍ່ຮູ້ຈັກຊ້ຳ ພີ່ນ້ອງເອີຍ. ບໍ່ໄດ້ໄປສ່ອງເອໂກເດ້. ໂອ້ ບໍ່ໄດ້ໄປສ່ອງເອໂກ ມີແຕ່ວ່າໄປໂຮງໝໍຊື່ໆ. ໂດຍ ບໍ່ເປັນ. ແຕ່ວ່າສຸຂະພາບກໍແຂງແຮງຢູ່ ແຕ່ວ່າ ບໍ່ໄດ້ແຂງແຮງ ເຮົາກິນເຂົ້າບໍ່ໄດ້ແຊບ. ໂອ້ ກິນເຂົ້າບໍ່ໄດ້ແຊບ. ໂດຍ. ພະຍາຍາມບຳລຸງຮ່າງກາຍຕົວເອງຫັ້ນແຫຼ້ວເນາະ ບຳລຸງຮ່າງກາຍແມ່ກໍຄືຮ່າງກາຍລູກຫັ້ນແຫຼະ. ເພາະວ່າລູກຢູ່ໃນທ້ອງກໍຕ້ອງການສານອາຫານຄືກັນ ພໍ່ແມ່ພີ່ນ້ອງ ຄືບ່າວລາວເພິ່ນໄດ້ຊື້ອາຫົງອາຫານອີ່ຫຍັງມາໃຫ້ນັ້ນແຫຼະ ພີ່ນ້ອງເອີຍເນາະ. ອັນນີ້ບ່າວບ້າງກໍບໍ່ເຄີຍມີລູກມີເມຍ ກໍເລີຍບໍ່ຮູ້ຈັກ ກໍໄດ້ທຸກຄົນນີ້ເນາະ ກໍຄືຊິແບບວ່າ ຄົນມີສະບາຍກໍຕ້ອງກິນຍົມກິນຢາປະມານນີ້ເນາະ. ອັນນີ້ນ້ຳກິນເຈົ້າ ອັນນີ້ເນາະ. ໂດຍ. ຜ້າອັດບໍ່ມີບໍ່ນີ້? ບໍ່ມີຜ້າອັດ. ເບິ່ງໄຂເບິ່ງແດ່ເດີ. ໂດຍ. ໂອ້ ເພິ່ນເອົາໄມ້ເນາະ. ເຮົານີ້ແຫຼະ ອັດໄວ້ ຢ້ານມັນເຫ່ຍເນາະ. ໂດຍ. ເວລາຕັກມາທຸກຄົນ ກະຕຸກນີ້ກໍບໍ່ໄດ້ມີແມ່ນບໍ່? ກະຕຸກນີ້ ແລ້ວກະຕຸກສາວພອນໃຫ້ເຮົາ. ໂອ້ ສາວພອນເອົາໃຫ້ທຸກຄົນ. ໂດຍ. ໂອ້ ສາວພອນກໍໃຈດີເດ້ນີ້ເນາະ. ໂດຍ. ເສຍທີແຕ່ຢ່າງໜຶ່ງເພິ່ນບໍ່ມີຜົວ ສາວພອນນະ ກໍໄດ້ທຸກຄົນເດ້. ມີຜົວ ກິນຢາໝາເດ້. ເພິ່ນກໍ ມັນຕີມັນນີ້ ເນາະ ເຈັບແບບນີ້ເລີຍ. ຈົນໜ້າໝຸ່ນໝົດທຸກຄົນເອີຍ. ເປັນຕາອີ່ຕົນເດ້ເອີຍ ເພິ່ນກໍໄດ້ ກໍຈຳເປັນຕ້ອງອອກມາລ້ຽງລູກລ້ຽງເຕົ້າຜູ້ດຽວ ສ່ຳວ່າ. ອັນນີ້ນ້ຳກິນເຈົ້າ ອັນນີ້ເນາະ. ໂດຍ. ນ້ຳກິນສາວເພິ່ນເດີນີ້ເດີ. ເອົາ ຂອບໃຈຫຼາຍໆ ຄັບ ມີແນວໃດຈຶ່ງຊິມາຫາໃໝ່. ເອົາ ຂອບໃຈທຸກຄົນ. ສາວເພິ່ນກໍຢູ່ນຳກັນກັບຜົວສອງຄົນທຸກຄົນເອີຍ. ໂອ້ຍ ໂຕນີ້ເດ້ໝູໃຜ? ອັນນີ້ໝູເຈົ້າບໍ່? ຍັງ. ໝູນີ້ເດ້ໝູໃຜ? ໝູນີ້ ພຸ້ນນີ້. ອໍ ໝູໄທບ້ານເນາະ. ໂດຍ. ເອົາ ທຸກຄົນ ນີ້ກໍຄືທີ່ຊີວິດສາວເພິ່ນເນາະ ເພິ່ນກໍຢູ່ນຳກັນກັບຜົວສອງຄົນ ແຕ່ວ່າມື້ນີ້ຜົວເພິ່ນບໍ່ຢູ່ເນາະ ເພິ່ນກໍອາໄສພາແມ່ເຮຍນີ້ແຫຼະແອ້ມເຮືອນເພິ່ນທຸກຄົນເອີຍເດີ. ບ່າວບ້າງກໍຖ່າຍໃຫ້ເບິ່ງນີ້ເດີ ຢູ່ທີ່ໝູ່ບ້ານບ້ານກະລາງເດີທຸກຄົນເນາະ. ໃຜຢາກຮ່ວມຊ່ວຍເຫຼືອເພິ່ນເນາະ ກະບອກມາໄດ້ນະທຸກຄົນເນາະ ບໍ່ວ່າຈະເປັນຜ່ານຊ່ອງໃຫຍ່ກໍດີເນາະ. ໄປ ດຽວບ່າວບ້າງກໍຊິຂໍຕົວລາໄປກ່ອນເດີທຸກຄົນເດີ. ຫຼາຍໆຄົນກໍອາດຈະເຄີຍເຫັນເນາະ ກໍຄືອ້າຍເພິ່ນໜ້າຈະມາຖ່າຍຢູ່ທຸກຄົນເດີ. ເອົາ ວິດີໂອໜ້າພໍ້ກັນໃໝ່ທຸກຄົນ FC ໝົດທຸກຄົນນະ. ສະບາຍດີພີ່ນ້ອງ.